ປຶ້ມທີ່ທ່ານຄວນອ່ານ The Book You Should Read ສະບັບປັບປຸງ ພິມຄັ້ງທີ 2 ຂຽນໂດຍ ສັກໄຊ ແສງອະລຸນ. ການອ່ານຄືຮາກຖານອັນສຳຄັນຂອງຊີວິດ. ຂໍ້ຄິດພຽງຂໍ້ດຽວໃນປຶ້ມຫົວນີ້ກໍອາດສາມາດປ່ຽນແປງຊີວິດຂອງທ່ານໄດ້ ຖ້າທ່ານປະຕິບັດໃນທາງທີ່ຖືກຕ້ອງ ແລະ ກ້າທີ່ຈະລົງມື. ກ່ອນອື່ນຕ້ອງເຂົ້າໃຈວ່າ ທ່ານມີຄວາມສາມາດທີ່ຈະເຮັດໃຫ້ຊີວິດຂອງຕົນເອງດີຂຶ້ນໄດ້. ການຄິດແບບນີ້ແມ່ນການໃຊ້ເຫດ ແລະ ຜົນ. ການທີ່ຄິດວ່າຊີວິດຂອງຕົນເອງບໍ່ສາມາດດີຂຶ້ນໄດ້ນັ້ນ ແມ່ນການຄິດແບບບໍ່ມີເຫດຜົນ, ພ້ອມທັງເປັນການຫາຂໍ້ອ້າງໃຫ້ໂຕເອງ. ສາລະບານ, ຄຳນຳສຳນັກພິມ, ຄຳນຳຜູ້ຂຽນ, ເປົ້າໝາຍຂອງຂ້າພະເຈົ້າໃນປຶ້ມເຫຼັ້ມນີ້, ຄຳເຕືອນ, ບົດທີ 1 ຮັບຜິດຊອບ 100 ເປີເຊັນ, ບົດທີ 2 ຢຸດຕູ້ໂທດຄົນອື່ນ, ບົດທີ 3 ຄິດໃໝ່ໃນວິທີການຄິດ, ບົດທີ 4 ການຕັ້ງເປົ້າໝາຍ, ບົດທີ 5 ຮູ້ໂຕເອງ, ບົດທີ 6 ເບິ່ງໂລກໃນແງ່ມຸມໃໝ່. ກ່ຽວກັບຜູ້ຂຽນ. ຄຳນຳສຳນັກພິມ, ພິມຄັ້ງທີ 2 ປຶ້ມທີ່ທ່ານຄວນອ່ານ ເປັນປຶ້ມທີ່ໃຫ້ຂໍ້ຄິດ ແລະ ປັດຊະຍາທີ່ເນັ້ນໜັກໃນການເບິ່ງໂຕເອງ, ຮູ້ຈັກໂຕເອງ ແລະ ພັດທະນາປັບປຸງໂຕເອງ ແທນການຈົ່ມວ່າ ແລະ ກ່າວໂທດຄົນອື່ນ ຫຼື ສິ່ງພາຍນອກ. ທ່ານ ສັກໄຊ ແສງອະລຸນ, ນັກຮຽນຮູ້, ນັກເດີນທາງ ແລະ ນັກປະຕິບັດ, ຜູ້ທີ່ມີແນວຄວາມຄິດທີ່ຕົນໄດ້ສຶກສາຮ່ຳຮຽນ ແລະ ປະຕິບັດຈົນປະສົບຜົນສຳເລັດ, ພ້ອມທີ່ຈະແບ່ງປັນໃຫ້ກັບໄວໜຸ່ມລາວທີ່ພວມກ້າວສູ່ການເຕີບໃຫຍ່ໃນປຶ້ມເຫຼັ້ມນີ້. ຜູ້ອ່ານຈະໄດ້ຄິດ, ໄຕ່ຕອງ ແລະ ສະແດງຄວາມຮັບຜິດຊອບຕົນເອງໃຫ້ໄດ້ 100 ເປີເຊັນ ເພື່ອລົງມືໄປສູ່ເປົ້າໝາຍທີ່ທ່ານຢາກຈະມີ, ຢາກຈະເຮັດ ແລະ ຢາກຈະເປັນ. ນອກຈາກນັ້ນ, ປຶ້ມຫົວນີ້ຍັງເໝາະສຳລັບຄົນທີ່ມອງຫາຄວາມໝາຍຂອງຊີວິດ, ດັ່ງຄຳເວົ້າໃນປຶ້ມທີ່ວ່າ, ເປົ້າໝາຍເຮັດໃຫ້ເຮົາຮູ້ສຶກວ່າຊີວິດມີຄວາມໝາຍ, ເຊິ່ງຂໍ້ຄິດພຽງຂໍ້ດຽວໃນປຶ້ມຫົວນີ້ກໍອາດສາມາດປ່ຽນແປງຊີວິດຂອງທ່ານໄດ້. ສຳນັກພິມດີບຸກມີຄວາມພາກພູມໃຈຢ່າງຍິ່ງທີ່ໄດ້ເຫັນຜົນງານການຂຽນຂອງທ່ານ ສັກໄຊ ແສງອະລຸນ ທີ່ຂຽນແບບງ່າຍໆ ແຕ່ແຝງໄປດ້ວຍພະລັງທີ່ສົ່ງຕໍ່ໄປໃຫ້ຜູ້ອ່ານຢ່າງນັບບໍ່ຖ້ວນ. ສະນັ້ນ, ຄົນເຮົາຄວນອ່ານ ບໍ່ວ່າເປັນປຶ້ມເຫຼັ້ມໃດກໍຕາມ ເພື່ອການປ່ຽນແປງຕົນເອງທີ່ດີຂຶ້ນ. ນີ້ກໍເໝາະສົມແລ້ວທີ່ທ່ານຈັບຫົວນີ້ຂຶ້ນມາ. ນະຄອນຫຼວງວຽງຈັນ, ວັນທີ 11 ເດືອນ 1 2024, ອຳນວຍການສຳນັກພິມດີບຸກ. ແດ່ຄອບຄົວທີ່ນັບຖື, ແດ່ສັງຄົມທີ່ເຄົາລົບ, ແດ່ຄົນທີ່ຂ້າພະເຈົ້າຮັກ. ປຶ້ມເຫຼັ້ມນີ້ຂຽນຂຶ້ນໃຫ້ທ່ານຜູ້ອ່ານ, ຜູ້ທີ່ມີຄວາມກ້າ, ຜູ້ທີ່ມີຄວາມມຸ່ງໝັ້ນ, ທຸກຄົນທີ່ກ້າທີ່ຈະສ້າງຄວາມຝັນ, ທຸກຄົນທີ່ມຸ່ງໝັ້ນທີ່ຈະເຮັດໃຫ້ຄວາມຝັນນັ້ນກາຍເປັນຈິງ. ດ້ວຍຄວາມນັບຖື ແລະ ຮັກແພງ. ຄຳນຳຜູ້ຂຽນ. 5 ປີໄດ້ຜ່ານໄປ ຕັ້ງແຕ່ໜັງສືປຶ້ມທີ່ທ່ານຄວນອ່ານສະບັບທຳອິດໄດ້ຖືກເຜີຍແຜ່. ຄິດສະທ້ອນກັບຄືນຊີວິດທີ່ຜ່ານມາ ແລະ ເວລາທີ່ຜ່ານໄປ, ຮູ້ສຶກວ່າການເວລານັ້ນເປັນສິ່ງທີ່ມະຫັດສະຈັນແທ້ໆ. ການເວລາໄດ້ປ່ຽນແປງທັງນັກຂຽນ ແລະ ຜູ້ອ່ານ, ແຕ່ວ່າຂໍ້ຄິດໃນປຶ້ມນີ້ຍັງຄົງສາມາດຢູ່ທົນກັບການເວລາໄດ້. ເວລາທີ່ຂ້າພະເຈົ້າເລີ່ມຂຽນໜ້າທຳອິດຂອງປຶ້ມທີ່ທ່ານຄວນອ່ານ, ຂ້າພະເຈົ້າຍັງເປັນໄວໜຸ່ມນັກສຶກສາ ນັກຄົ້ນຄວ້າ ທີ່ກະຕືລືລົ້ນ ແລະ ຢາກແບ່ງປັນຄວາມຮູ້ ຂໍ້ຄິດທີ່ດີໃຫ້ສັງຄົມ. ມາຮອດປັດຈຸບັນ, ຊີວິດໄດ້ມີການປ່ຽນແປງ. ຫົນທາງຂອງຊີວິດໄດ້ນຳພາຂ້າພະເຈົ້າມາໃນແນວທາງທີ່ແປກໃໝ່. ປັດຈຸບັນໄດ້ມາຮັບບົດບາດເປັນຮອງປະທານຂອງກຸ່ມບໍລິສັດຕັງຈະເລີນ ທີ່ມີອ້າຍນ້ອງພະນັກງານຫຼາຍກວ່າ 2,000 ຄົນ. ແນ່ນອນ, ການເດີນທາງຈາກນັກສຶກສາ, ນັກຄົ້ນຄວ້າ ມາເປັນຜູ້ນຳແນວໜ້າຂອງທຸລະກິດອົງກອນ ໄດ້ເປີດມຸມມອງໃໝ່, ແນວຄິດໃໝ່. ສຳຄັນກໍແມ່ນການເຂົ້າໃຈຄວາມສຳຄັນຂອງການເຫັນໃຈກັນແລະກັນ, ບໍ່ພຽງແຕ່ໃນການເປັນຜູ້ນຳທຸລະກິດອົງກອນ, ແຕ່ຍັງມີຄວາມສຳຄັນຢ່າງຍິ່ງໃນການເປັນມະນຸດທີ່ດີອີກດ້ວຍ. ເມື່ອໄດ້ກັບມາອ່ານໜັງສືເຫຼັ້ມເກົ່ານີ້, ຍັງມີຄວາມຮູ້ສຶກພໍໃຈກັບຄວາມລຽບງ່າຍຂອງຂໍ້ຄິດ. ເຖິງວ່າຊີວິດທີ່ຈະບໍ່ຢຸດປ່ຽນແປງຕາມການເວລາ ໄດ້ເຮັດໃຫ້ມະນຸດເຮົາຫຼາຍຄົນເຫັນແຕ່ຄວາມຫຍຸ້ງຍາກຂອງຊີວິດ, ແຕ່ຂ້າພະເຈົ້າຍັງຄົງເຊື່ອຢູ່ສະເໝີວ່າ ປັນຍາທີ່ດີແທ້ຄວນຄົງຢູ່ໃນຄວາມທີ່ລຽບງ່າຍ, ເຂົ້າໃຈງ່າຍ, ເຂົ້າເຖິງງ່າຍ, ນຳໃຊ້ງ່າຍ. ເຫດຜົນໜຶ່ງທີ່ຂ້າພະເຈົ້າຕັ້ງໃຈປັບປຸງ ແລະ ເຜີຍແຜ່ປຶ້ມນີ້ເປັນຄັ້ງທີສອງ ແມ່ນຍ້ອນຄວາມຕ້ອງການ ແລະ ຢາກເປັນເຈົ້າຂອງປຶ້ມທີ່ທ່ານຄວນອ່ານຂອງນັກອ່ານໄວໜຸ່ມຫຼາຍໆຄົນ ທີ່ໄດ້ສົ່ງຂໍ້ຄວາມສອບຖາມມາທາງເຟສບຸກເພຈ ແລະ ຮ້ານຂາຍປຶ້ມ ເພື່ອຕອບໂຈດການລໍຄອຍ, ເພື່ອໃຫ້ຄຸນຄ່າຜູ້ທີ່ເຊື່ອໝັ້ນ, ເພື່ອເພີ່ມປະສົບການໃຫ້ຜູ້ຢາກຮຽນຮູ້. ສຳລັບທຸກທ່ານທີ່ຕັດສິນໃຈມາຮ່ວມເດີນທາງກັບຂ້າພະເຈົ້າອີກຄັ້ງ, ສະບັບນີ້ຈະມີການປັບປຸງເນື້ອໃນບາງສ່ວນ, ພ້ອມທັງມີຂໍ້ມູນໂບນັສວິດີໂອ ແລະ ອອດິໂອ ໜັງສືສຽງອະທິບາຍທີ່ຈະເຮັດໃຫ້ທຸກທ່ານເຂົ້າໃຈຫຼາຍກວ່າເກົ່າ. ຈະມີເຟສບຸກກຣຸບພິເສດທີ່ຈະສາມາດນຳຜູ້ຄົນນັກອ່ານທີ່ພ້ອມທີ່ຈະພັດທະນາມາຮູ້ຈັກກັນແລະກັນ, ຊ່ວຍກັນພັດທະນາໄປອີກ. ພ້ອມນັ້ນ, ຂ້າພະເຈົ້າມີຄວາມຍິນດີທີ່ຈະປະກາດວ່າ ໜັງສືເຫຼັ້ມຕໍ່ໄປຂອງຂ້າພະເຈົ້າກຳລັງຈະມາຮອດແລ້ວ. ໜັງສືເຫຼັ້ມນີ້ຈະເປັນບົດຮຽນ, ຂໍ້ຄິດ ທີ່ບໍ່ແມ່ນພຽງແຕ່ໄດ້ມາຈາກປະສົບການຊີວິດສ່ວນຕົວ, ແຕ່ຫາກເປັນປະສົບການທີ່ຂ້າພະເຈົ້າມີໂອກາດພິເສດ, ໂອກາດດີໆ ທີ່ໄດ້ຮັບຈາກນັກທຸລະກິດ, ຜູ້ບໍລິຫານອາວຸໂສ, ຜູ້ນຳລະດັບໂລກ, ຄູບາອາຈານທີ່ເຄົາລົບນັບຖືຢ່າງສູງ. ຄວາມຮູ້ທີ່ໄດ້ຈາກການເປັນຜູ້ນຳອົງກອນ ແລະ ຊີວິດຢູ່ຕ່າງປະເທດ, ອາໄສຢູ່ກັບເພື່ອນມະນຸດຫຼາຍແບບ, ຫຼາຍວັດທະນະທຳ, ຂໍ້ຄິດທີ່ໄດ້ຈາກການເປັນຜູ້ຟັງ, ຜູ້ຫ່ວງໃຍອ້າຍນ້ອງພະນັກງານ, ພ້ອມທັງຈາກຄວາມຮັກທີ່ມີຕໍ່ປະເທດບ້ານເກີດເມືອງນອນ ແລະ ຄວາມຫວັງທີ່ຈະແບ່ງປັນພັດທະນາຊີວິດ. ສຸດທ້າຍ, ປຶ້ມທີ່ທ່ານຄວນອ່ານສະບັບທີສອງທີ່ທ່ານຖືຢູ່ກັບມືນີ້ ເປັນຕົວຢ່າງຂອງການເຕີບໂຕ, ພັດທະນາຂອງຜູ້ຊາຍຄົນໜຶ່ງ, ບໍ່ວ່າດ້ານສ່ວນບຸກຄົນ ຫຼື ສະຕິປັນຍາ. ຈຸດສຳຄັນໜຶ່ງຂອງຊີວິດທີ່ດີບໍ່ແມ່ນມາຈາກການປ່ຽນແປງເທົ່ານັ້ນ, ແຕ່ຫາກແມ່ນການປ່ຽນແປງທີ່ພ້ອມໄປກັບການປັບປຸງພັດທະນາໃນແນວໂນ້ມທີ່ດີກວ່າເກົ່າ. ປະສົບການໄດ້ສ່ອງແສງໃຫ້ເຫັນຄວາມສຳຄັນຂອງການເຫັນໃຈ, ເຂົ້າໃຈ, ຍອມຮັບໃນທຳມະຊາດຂອງຊີວິດ. ຂ້າພະເຈົ້າຂໍເຊີນຊວນໃຫ້ທ່ານຮ່ວມເດີນທາງພັດທະນາສະຕິປັນຍາໄປນຳຂ້າພະເຈົ້າອີກຄັ້ງໜຶ່ງ, ເພື່ອສິ່ງດີໆທີ່ກຳລັງຈະເກີດ. ຂອບໃຈທີ່ໃຫ້ຄວາມສຳຄັນ, ເຊື່ອໝັ້ນ ແລະ ຂໍສະແດງຄວາມນັບຖືຢ່າງອົບອຸ່ນທີ່ໄດ້ເປັນສ່ວນໜຶ່ງຂອງຜູ້ອ່ານ. ສັກໄຊ ແສງອະລຸນ. ສະໄໝຂ້າພະເຈົ້າຍັງນ້ອຍ, ຂ້າພະເຈົ້າຈື່ໄດ້ວ່າ ຫຼາຍໆຄັ້ງທີ່ຖືກຄູຖາມວ່າ ໃຫຍ່ຂຶ້ນເຈົ້າຢາກຮຽນຫຍັງ? ເຈົ້າຈະເຮັດວຽກຫຍັງ? ຂ້າພະເຈົ້າຕອບຄູໄປວ່າ ຂ້ານ້ອຍຢາກຮຽນກ່ຽວກັບຊີວິດ. ທຳອິດພວກເພິ່ນກໍຫົວ, ໝູ່ເພື່ອນກໍພາກັນຫົວ, ສ່ວນຜູ້ໃຫຍ່ທີ່ຖາມຂ້າພະເຈົ້າດ້ວຍຄຳຖາມອັນດຽວກັນນັ້ນກໍຫົວຄືກັນ. ແຕ່ຂ້າພະເຈົ້າຈື່ໄດ້ວ່າ ທຸກໆຄັ້ງທີ່ຂ້າພະເຈົ້າແນມເບິ່ງພວກເພິ່ນດ້ວຍສາຍຕາທີ່ບົ່ງບອກວ່າຂ້າພະເຈົ້າຈິງຈັງ ແລະ ຈິງໃຈກັບຄຳຕອບ, ຂ້າພະເຈົ້າເຫັນໄດ້ວ່າທຸກຄົນມີສາຍຕາທີ່ບົ່ງບອກເຖິງຄວາມເປັນຫ່ວງ. ແຕ່ມາເຖິງເວລານີ້, ຂ້າພະເຈົ້າໄດ້ກາຍເປັນນັກຮຽນຂອງຊີວິດຢ່າງແທ້ຈິງ. ຂ້າພະເຈົ້າໄດ້ຮຽນຈົບປະລິນຍາຕີທາງດ້ານຈິດຕະວິທະຍາ, ປະລິນຍາໂທທາງດ້ານປັດຊະຍາ ແລະ ພ້ອມທີ່ຈະສືບຕໍ່ຮຽນຮູ້ພັດທະນາຊີວິດຂອງຕົນ ແລະ ເພື່ອນມະນຸດທຸກຄົນ. ຮອດມື້ນີ້ ຂ້າພະເຈົ້າຍັງຍຶດໝັ້ນໃນຄຳເວົ້າຂອງຂ້າພະເຈົ້າທີ່ວ່າ ຂ້ານ້ອຍຢາກຮຽນກ່ຽວກັບຊີວິດ. ບົດທີ 1 ມີຄວາມຮັບຜິດຊອບ 100 ເປີເຊັນ. ໜຶ່ງ, ຖາມຕົວເອງວ່າທ່ານຢາກເປັນຄົນແນວໃດ? ສອງ, ບອກຕົວເອງວ່າທ່ານຕ້ອງເຮັດຫຍັງແດ່? ຖ້າທ່ານຢາກເປັນຜູ້ປະສົບຜົນສຳເລັດ, ທ່ານຈະຕ້ອງມີຄວາມຮັບຜິດຊອບ 100 ເປີເຊັນ ກ່ຽວກັບທຸກສິ່ງທຸກຢ່າງທີ່ເກີດຂຶ້ນຢູ່ໃນຊີວິດທ່ານ, ທຸກສິ່ງທຸກຢ່າງທີ່ທ່ານພົບພໍ້ໃນຊີວິດຕອນນີ້. ຄວາມຈິງແລ້ວມັນງ່າຍທີ່ຈະເວົ້າວ່າມັນເປັນຄວາມຜິດຂອງຄົນອື່ນ. ມັນງ່າຍກວ່າທີ່ເຮົາຈະອ້າງວ່າສິ່ງທີ່ເກີດຂຶ້ນກັບຊີວິດເຮົາຕອນນີ້ເປັນເພາະຄົນທີ່ຢູ່ອ້ອມຂ້າງເຮົາ ຫຼື ສິ່ງແວດລ້ອມທີ່ຢູ່ອ້ອມຂ້າງເຮົາ. ມັນງ່າຍທີ່ຈະເວົ້າວ່າ ນີ້ບໍ່ແມ່ນຄວາມຮັບຜິດຊອບຂອງຂ້ອຍ, ນີ້ແມ່ນຄວາມຮັບຜິດຊອບຂອງຄົນອື່ນ ແລະ ຄົນອື່ນຕ້ອງຮັບຜິດຊອບ. ຕົວຢ່າງ, ເຮົາມັກເວົ້າວ່າເປັນຄວາມຮັບຜິດຊອບຂອງພໍ່ແມ່, ເຮົາມັກເວົ້າວ່າມັນເປັນຄວາມຮັບຜິດຊອບຂອງຫົວໜ້າເຮົາ, ເຮົາມັກເວົ້າວ່າມັນເປັນຄວາມຮັບຜິດຊອບຂອງໝູ່ເພື່ອນ, ເຮົາມັກເວົ້າວ່າມັນເປັນຄວາມຮັບຜິດຊອບຂອງໂທລະທັດ, ຂອງໂຊຊຽວມີເດຍ ແລະ ບາງຄັ້ງເຮົາກໍບອກວ່າເປັນຄວາມຮັບຜິດຊອບຂອງອາກາດ. ອາກາດມັນບໍ່ດີ. ເຮົາມັກເວົ້າວ່າມັນເປັນຄວາມຜິດຂອງທຸລະກິດ. ເຮົາມັກເວົ້າວ່າມັນເປັນຄວາມຜິດຂອງເສດຖະກິດ. ມັນງ່າຍທີ່ຈະເວົ້າວ່າມັນເປັນຄວາມຜິດຂອງຄົນອື່ນ, ແຕ່ຖ້າທ່ານຢາກປະສົບຄວາມສຳເລັດຢ່າງແທ້ຈິງ, ທ່ານຕ້ອງຮັບຜິດຊອບ 100 ເປີເຊັນ. ຮອດເວລາແລ້ວທີ່ທ່ານຈະຫັນມາເບິ່ງຕົວເອງ ແລະ ບອກກັບຕົວເອງວ່າ ຜູ້ທີ່ຢູ່ຕໍ່ໜ້າແວ່ນນີ້ເທົ່ານັ້ນ ເປັນຄົນດຽວທີ່ຈະສາມາດເຮັດໃຫ້ຊີວິດຂອງທ່ານດີຂຶ້ນໄດ້. ຜູ້ຢູ່ຕໍ່ໜ້າແວ່ນນີ້ເປັນຄົນດຽວເທົ່ານັ້ນທີ່ຈະສາມາດເຮັດໃຫ້ຊີວິດທ່ານດີຂຶ້ນໄດ້, ເລີ່ມຕັ້ງແຕ່ຕອນນີ້ດ້ວຍຄວາມຮັບຜິດຊອບ 100 ເປີເຊັນ. ໜຶ່ງ, ຖາມຕົວເອງວ່າທ່ານຢາກເປັນຄົນແນວໃດ? ສອງ, ບອກຕົວເອງວ່າທ່ານຕ້ອງເຮັດຫຍັງ? ນິທານ ໄຟຂ້າງທາງ ແລະ ກະແຈເຫ່ຍທີ່ຫາບໍ່ເຫັນ. ມື້ໜຶ່ງ, ຂະນະທີ່ລຸງຄົນໜຶ່ງກຳລັງຍ່າງເມືອເຮືອນ, ລາວເຫັນຊາຍໜຸ່ມຜູ້ໜຶ່ງກົ້ມໆເງີຍໆຢູ່ແຄມທາງ. ເຂົາກຳລັງຊອກຫາສິ່ງໃດສິ່ງໜຶ່ງ. ເຂົາກວາຍສາຍຕາໄປມາໃສ່ພື້ນທີ່ຢູ່ຂ້າງທາງ, ບ່ອນແສງຮຸ່ງຈາກດອກໄຟສ່ອງລົງມາໃສ່. ເຂົາຊອກແລ້ວຊອກອີກ. ລຸງຜູ້ນັ້ນຍ່າງເຂົ້າໄປຫາແລ້ວຖາມວ່າ, ຫຼານຊາຍເອີຍ, ແມ່ນເຈົ້າຊອກຫາຫຍັງ? ຊາຍໜຸ່ມຕອບວ່າ, ຂ້ອຍເຂົ້າເຮືອນບໍ່ໄດ້, ຂ້ອຍຊອກຫາລູກກຸນແຈໄປໄຂປະຕູເຮືອນຂ້ອຍຢູ່. ລຸງໃຈດີຈຶ່ງບອກວ່າ, ໂອ້ຍ, ແມ່ນຊັ້ນເນາະ, ມາ, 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 ລຸງຊິຫາຊ່ອຍ. ຊາຍຕ່າງອາຍຸທັງສອງຄົນພາກັນຊອກຫາລູກກຸນແຈຢູ່ກ້ອງເສົາໄຟຂ້າງທາງ. ເວລາຜ່ານໄປດົນເຕີບ, ຜູ້ອາຍຸແກ່ກວ່າກໍເລີຍເວົ້າຂຶ້ນວ່າ, ຫຼານຊາຍ, ພວກເຮົາຫາລູກກຸນແຈຂອງເຈົ້າຢູ່ນີ້ກໍດົນເຕີບແລ້ວ. ຖ້າເຈົ້າເຮັດເຫ່ຍຢູ່ນີ້, ມັນກໍບໍ່ໜ້າຈະຫາຍາກປານນີ້. ເຈົ້າແນ່ໃຈບໍ່ວ່າເຈົ້າເຮັດມັນເຫ່ຍຢູ່ແຖວນີ້? ຊາຍໜຸ່ມຜູ້ນັ້ນກໍເລີຍບອກວ່າ, ໂອ້ຍລຸງ, ລຸງເອີຍ, ລູກກຸນແຈຂ້ອຍບໍ່ໄດ້ເຫ່ຍຢູ່ນີ້ດອກ. ມັນເຫ່ຍຢູ່ເຮືອນໝູ່ພຸ້ນ. ແຕ່ເຮືອນໝູ່ຕອນນີ້ມືດບໍ່ມີໄຟ, ຢູ່ທາງນອກນີ້ມີໄຟແຈ້ງກວ່າ, ກໍເລີຍມາຫາຢູ່ບ່ອນນີ້. ໝາຍຄວາມວ່າແນວໃດ? ຖ້າລູກກຸນແຈຂອງຊາຍໜຸ່ມຜູ້ນັ້ນເຫ່ຍຢູ່ບ່ອນອື່ນ, ເປັນຫຍັງລາວຈຶ່ງບໍ່ໄປຫາຢູ່ບ່ອນນັ້ນ? ເປັນຫຍັງລາວຈຶ່ງມາຫາຢູ່ແຄມທາງບ່ອນມີໄຟໃຕ້ຮຸ່ງ? ລາວອະທິບາຍວ່າ ຍ້ອນໄຟແຄມທາງຮຸ່ງແຈ້ງກວ່າບ່ອນທີ່ລາວເຮັດເສຍ. ລອງມາຄິດປຽບທຽບກັບສິ່ງທີ່ເກີດຂຶ້ນໃນຊີວິດເຮົາຕອນນີ້. ເຮົາບໍ່ມີຄວາມຮັບຜິດຊອບກັບທຸກສິ່ງທຸກຢ່າງທີ່ເກີດຂຶ້ນໃນຊີວິດເຮົາ 100 ເປີເຊັນ. ເຮົາມັກເວົ້າສະເໝີວ່າເປັນຄວາມຜິດຂອງຄົນອື່ນ, ກໍຄືກັບວ່າລູກກຸນແຈເຮົາເສຍຢູ່ບ່ອນໜຶ່ງ, ແຕ່ເຮົາພັດໄປຊອກຢູ່ອີກບ່ອນໜຶ່ງ. ຄົນຜູ້ດຽວທີ່ຈະສາມາດເຮັດໃຫ້ຊີວິດເຮົາດີຂຶ້ນໄດ້, ຄົນຜູ້ດຽວທີ່ຈະເຮັດໃຫ້ເຮົາມີຄວາມສຸກໄດ້ຕອນນີ້ ແມ່ນເຮົາເອງ. ນິທານເລື່ອງນີ້ເຮັດໃຫ້ເຮົາຄິດເຖິງສິ່ງທີ່ເກີດຂຶ້ນເລື້ອຍໆໃນສັງຄົມ. ຫຼາຍຄົນຄືກັບຊາຍໜຸ່ມທີ່ມາຊອກຫາລູກກຸນແຈຢູ່ກ້ອງດອກໄຟແຄມທາງ, ທັງໆທີ່ມັນບໍ່ໄດ້ເຫ່ຍຢູ່ນັ້ນ. ບາງຄັ້ງບາງຄາວ ເຮົາໄປເຮັດວຽກ, ເຮົາມີບັນຫາກັບວຽກງານ, ເຮົາຄືມາຮອດເຮືອນ ແລ້ວກໍມາຈົ່ມກັບຄົນຢູ່ເຮືອນ. ຍາມເຮົາມີບັນຫາກັບຄົນຢູ່ໃນຄອບຄົວ, ເວລາເຮົາໄປເຮັດວຽກ, ເຮົາກໍໄປຈົ່ມວ່າຢູ່ບ່ອນເຮັດວຽກ. ຖ້າເຮົາມີບັນຫາຢູ່ບ່ອນເຮັດວຽກ, ເປັນຫຍັງເຮົາຈຶ່ງບໍ່ເວົ້າກັບເພື່ອນຮ່ວມງານຂອງເຮົາ ແລະ ຫາວິທີແກ້? ຖ້າເຮົາຮູ້ວ່າເຮົາມີບັນຫາກັບຄົນຢູ່ເຮືອນ, ເຮົາຄືບໍ່ເວົ້າກັບຄົນຢູ່ເຮືອນ ແລ້ວຫາວິທີແກ້? ເປັນຫຍັງເຮົາຈຶ່ງເປັນຄືຜູ້ຊາຍໜຸ່ມຄົນນັ້ນ, ທັງໆທີ່ຮູ້ວ່າບັນຫາຢູ່ໃສ, ແຕ່ເຮົາຫາກເລືອກຈົ່ມກັບຄົນອື່ນທີ່ບໍ່ສາມາດເຮັດຫຍັງໄດ້? ມີສຳນວນຄຳສັ້ນໆໜຶ່ງຢາກຝາກໃຫ້ທຸກຄົນ. ທ່ານບໍ່ສາມາດຈ້າງຜູ້ອື່ນມາອອກກຳລັງກາຍແທນທ່ານໄດ້. ຖ້າທ່ານຈ້າງໃຫ້ຄົນອື່ນມາອອກກຳລັງກາຍແທນທ່ານ, ທ່ານເອງກໍບໍ່ໄດ້ຫຍັງ. ທ່ານລອງສົມມຸດເບິ່ງ, ມີຄົນຄົນໜຶ່ງຢາກປີນຂຶ້ນເທິງຈອມພູ, ແລ້ວເຮົາເອົາເຊືອກໃຫ້ເຂົາ ເພື່ອໃຫ້ເຂົາປີນຂຶ້ນໄປ, ທັງໆທີ່ເຂົາຮູ້ວ່າຈອມພູສູງເປັນບ່ອນທີ່ເຂົາຢາກຂຶ້ນ, ແລະ ເຊືອກນີ້ກໍເປັນເຊືອກທີ່ເຂົາຕ້ອງຈັບເພື່ອຊ່ວຍໃຫ້ປີນຂຶ້ນໄປ. ແຕ່ຖ້າຫາກເຂົາບໍ່ຍອມຈັບເຊືອກ, ບໍ່ໃຊ້ເຫື່ອແຮງຕົນເອງຈັບຈ່ອງເຊືອກເພື່ອປີນຂຶ້ນໄປ, ກໍບໍ່ມີຫຍັງທີ່ຈະຊ່ວຍເຂົາຂຶ້ນໄປໄດ້. ນິທານແຜ່ນດິນໄຫວທີ່ແຄລິຟໍເນຍ. ເມືອງແຄລິຟໍເນຍເປັນບ່ອນທີ່ມັກເກີດແຜ່ນດິນໄຫວເລື້ອຍໆ ແລະ ເມື່ອເກີດແຜ່ນດິນໄຫວ, ມັນກໍຈະເຮັດໃຫ້ລົດລາງພາຫະນະທັງຫຼາຍອັ່ງຕິດຕໍ່ກັນ ແລະ ແມ້ແຕ່ຢູ່ເທິງເສັ້ນທາງດ່ວນກໍບໍ່ເວັ້ນ. ມີນັກຂ່າວຜູ້ໜຶ່ງໄປສຳພາດປະຊາຊົນແຖວນັ້ນວ່າ ຮູ້ສຶກແນວໃດກັບເຫດການທີ່ເກີດຂຶ້ນແບບນີ້? ເຈົ້າຄິດຈັ່ງໃດກ່ຽວກັບເຫດການນີ້ທີ່ເຮັດໃຫ້ເຈົ້າຕ້ອງລໍຖ້າເປັນຊົ່ວໂມງສອງຊົ່ວໂມງແນວນີ້? ຜູ້ໃຫ້ສຳພາດຕອບວ່າ, ໂອ້ຍ, ເມື່ອຍເດ້. ລັດຖະບານກໍບໍ່ມາແກ້ໄຂຫຍັງຊ່ວຍ, ທາງກໍບໍ່ມີການສ້າງໃໝ່. ມັນມີບັນຫາແບບນີ້ເລື້ອຍໆ. ລົດທີ່ຢູ່ທາງໜ້າກໍບໍ່ໄປບໍ່ມາອີກຫຍັງ. ຂ້ອຍນັ່ງຢູ່ນີ້ກໍເຮັດຫຍັງບໍ່ໄດ້. ຂ້ອຍເມື່ອຍອີ່ຫຼີ. ເຮັດໃຫ້ເສຍເວລາຂ້ອຍລ້າໆ. ເມື່ອຂ້ອຍໄປເຮັດວຽກກໍຈະເຮັດໃຫ້ຂ້ອຍອາລົມເສຍຢູ່ບ່ອນເຮັດວຽກອີກ. ເມືອງນີ້ຈັ່ງແມ່ນເປັນແນວໃດ? ເຮັດວຽກກໍຍາກ, ບໍ່ມີໃຜເຮັດຫຍັງໃຫ້ມັນດີຂຶ້ນເລີຍ. ນັກຂ່າວໄປຫາຜູ້ຂັບລົດຄັນອື່ນທີ່ຢູ່ແຖວນັ້ນ ແລ້ວກໍຖາມຄືກັນ. ຜູ້ໃຫ້ສຳພາດຄົນທີສອງຕອບວ່າ, ໂອ້ຍ, ຂ້ອຍກໍຮູ້ຢູ່ ເພາະຂ່າວເຂົາເຈົ້າລາຍງານກັນມາແຕ່ເຊົ້າໆພຸ້ນວ່າມື້ນີ້ລົດຈະຕິດ. ຂ້ອຍກໍເລີຍພະຍາຍາມອອກມາໄວໜ້ອຍໜຶ່ງ, ແຕ່ຂ້ອຍກໍຮູ້ຢູ່ວ່າເຖິງຂ້ອຍຈະອອກມາໄວສ່ຳໃດ, ລົດກໍຈະຕິດຢູ່ຄືເກົ່າ. ສິ່ງທີ່ຂ້ອຍເຮັດໄດ້ໃນຕອນນີ້ກໍຄື ເອົາສິ່ງທີ່ຂ້ອຍມັກມາຟັງ, ເອົາປຶ້ມທີ່ຂ້ອຍມັກມາອ່ານ, ເອົາບົດບັນທຶກສຽງອາຈານທີ່ຂ້ອຍມີຕິດລົດຢູ່ມາຟັງ ໃຫ້ເປັນການຝຶກຝົນທຳມະ ແລະ ຝຶກຄວາມອົດທົນ. ເຖິງວ່າມັນເປັນເລື່ອງທີ່ໜ້າເສຍໃຈ, ແຕ່ກໍເປັນໂອກາດດີສຳລັບຂ້ອຍທີ່ຈະໄດ້ຮຽນຮູ້ເລື່ອງດີໆອື່ນໆ. ທ່ານຄົງສັງເກດໄດ້ວ່າ ທັງສອງຄົນທີ່ນັກຂ່າວໄດ້ສຳພາດຢູ່ໃນເຫດການດຽວກັນ, ແຕ່ວິທີແກ້ບັນຫາ, ວິທີຮັບມືກັບເຫດການທີ່ເກີດຂຶ້ນຊ້ຳແຕກຕ່າງກັນ. ຜູ້ທຳອິດມີແຕ່ຈົ່ມວ່າເປັນຄວາມຜິດຂອງຄົນອື່ນ ແລະ ເວົ້າວ່າຄົນອື່ນໄດ້ເຮັດໃຫ້ຊີວິດລາວພົບກັບຄວາມຫຍຸ້ງຍາກ. ສ່ວນຜູ້ທີສອງ ລາວເຂົ້າໃຈ ແລະ ຮູ້ວ່າລາວບໍ່ສາມາດເຮັດຫຍັງໄດ້ໃນເຫດການທີ່ເກີດຂຶ້ນ, ແຕ່ສິ່ງທີ່ລາວສາມາດແກ້ໄຂໄດ້ກໍຄືການສະຫງົບຈິດໃຈ ແລະ ຊອກຫາແນວມາຫຼຸດຜ່ອນຄວາມກັງວົນ. ເວົ້າງ່າຍໆກໍຄື ທ່ານສາມາດເລືອກວິທີຄິດ ແລະ ວິທີຮັບມືກັບເຫດການໄດ້. ທ່ານຕ້ອງຮັບຜິດຊອບຕົວເອງ 100 ເປີເຊັນ. ທ່ານບໍ່ສາມາດປ່ຽນແປງສິ່ງແວດລ້ອມອ້ອມຂ້າງ. ທ່ານບໍ່ສາມາດປ່ຽນແປງອາກາດປ່ຽນລະດູການ, ແຕ່ທ່ານສາມາດປ່ຽນແປງຕົວເອງໄດ້. ບໍ່ມີໃຜໃນໂລກນີ້ສາມາດປ່ຽນສິ່ງທີ່ເກີດຂຶ້ນໃນອະດີດໄດ້, ແຕ່ສ່ວນຫຼາຍຄົນທີ່ເຂົ້າໃຈ, ຄົນທີ່ຮູ້, ເຂົາເຈົ້າຮູ້ວ່າ ທ່ານສາມາດປ່ຽນແປງມື້ອື່ນໄດ້ດ້ວຍການປ່ຽນແປງຕົວເອງໃນມື້ນີ້. ຂໍຊົມເຊີຍ ແລະ ສະແດງຄວາມຍິນດີນຳຜູ້ຟັງ. ຖ້າທ່ານກຳລັງຟັງເຖິງຮອດຈຸດນີ້ແລ້ວ, ມັນໝາຍຄວາມວ່າທ່ານກຳລັງເຮັດໃຫ້ຊີວິດທ່ານດີຂຶ້ນແລ້ວ. ບາງທ່ານອາດຈະຮູ້ສຶກວ່າມັນເປັນບາງຢ່າງທີ່ແປກໃໝ່ ຫຼື ເປັນຄວາມຄິດທີ່ເຮັດໃຫ້ທ່ານຮູ້ສຶກບໍ່ມ່ວນ. ຜູ້ຂຽນເຂົ້າໃຈ ແລະ ຢາກບອກວ່າ ໜັງສືສຽງທີ່ທ່ານຟັງໃນຕອນນີ້, ທ່ານໄດ້ຟັງກໍເພາະວ່າທ່ານເລືອກທີ່ຈະຟັງມັນ. ທ່ານໄດ້ຟັງຄຳຄຳນີ້ກໍຍ້ອນວ່າທ່ານເປັນຄົນເລືອກທີ່ຈະເປີດຂຶ້ນມາຟັງ. ເວົ້າແບບກົງໄປກົງມາ, ຂ້າພະເຈົ້າຍອມຮັບວ່າແນວຄິດຕໍ່ໄປອາດຈະເຮັດໃຫ້ບາງທ່ານສັບສົນ ຫຼືວ່າເຮັດໃຫ້ທ່ານຮູ້ສຶກບໍ່ດີປານໃດ. ແຕ່ທາງເລືອກແມ່ນຂອງທ່ານສະເໝີ. ຢ່າລືມທີ່ຈະມີຄວາມຮັບຜິດຊອບກັບຊີວິດຕົວເອງ 100 ເປີເຊັນ.